ດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຊ່ວງນີ້ກໍຊິເປັນໃກ້ຊ່ວງທີ່ແບບວ່າເຂົ້າພັນສາແລ້ວເນາະ ເຂົ້າພັນສາລາພະເຈົ້າ ເອີຍ ບໍ່ແມ່ນ ຍັງແມ່ນບໍ່ແມ່ນເນາະພີ່ນ້ອງເນາະ. ກໍເວົ້າໄປຕາມເພງເນາະ ມັນຂອງກັນກໍເລີຍເວົ້າເນາະ. ກໍຄືສາວຫົງກໍຫຼັງຈາກທີ່ບໍ່ໄດ້ລົງຄລິບຫຼາຍມື້ເນາະ ມື້ນີ້ກໍຊິມາຣີວິວເນາະ ເຮັດເຄື່ອງທີ່ວ່າທູບທຽນເນາະ ທີ່ວ່າທຽນເຂົາເຈົ້າຊິເອົາໄປເຮັດແບບວ່າເຂົ້າພັນສາເນາະພີ່ນ້ອງເນາະ. ກໍຊິມາຈັດເຄື່ອງຈັດຂອງເນາະ ກຽມເຄື່ອງກຽມຂອງໄວ້ແບບຂາຍເນາະພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍເລີຍຊິມາຣີວິວໃຫ້ເບິ່ງ ເວົ້າກະຫຼິ້ນພັນກັນເນາະ. ຫຼັງຈາກບໍ່ໄດ້ລົງຄລິບຫຼາຍມື້ເຕີບເນາະພີ່ນ້ອງ ນີ້ກໍຊິມາໄດ້ໂອກາດແລ້ວກໍເລີຍຊິມາຣີວິວໃຫ້ເບິ່ງເລີຍເນາະ. ດຽວສາວຫົງກໍຊິເຮັດປີແລກເນາະ ປີນີ້ນະເປັນປີແບບປີແລກເລີຍທີ່ແບບວ່າຊິມາຈັດເປັນຫໍ່ເປັນຊຸດຫັ້ນນະ. ປົກກະຕິນະຂາຍແຕ່ທຽນແລ້ວກະຢາເນາະ ປີນີ້ກໍເລີຍຊິມາຈັດຫໍ່ໝົກຫໍ່ອັນນັ້ນເນາະ ທີ່ວ່າເຂົາເຈົ້າຊິເອົາໄປທານໄປອີ່ຫຍັງຢູ່ວັດຫັ້ນແຫຼະພີ່ນ້ອງ. ເຂົ້າພັນສາເນາະ ໃກ້ຊິເຂົ້າພັນສາແລ້ວເດີ ຜູ້ໃດທີ່ແບບວ່າຊິວ່າຈັ່ງໃດ ເອົາເປັນວ່າດຽວໄປເບິ່ງອັນນັ້ນກ່ອນເນາະ ໄປເບິ່ງທີ່ວ່າສາວຫົງຊິຈັດ ວ່າສາວຫົງຊິຈັດແບບໃດເນາະ ຊິຈັດຊິແຕ່ງແບບໃດ ກໍໄປເບິ່ງພ້ອມໆກັນເລີຍພີ່ນ້ອງ. ຈັດບ່ອນນີ້ເລີຍເນາະພີ່ນ້ອງ. ອັນນີ້ກໍຊິເປັນຫໍ່ ເປັນຖົງທີ່ວ່າຊິເຮັດຫໍ່ໝົກໃສ່ເນາະ. ອັນນີ້ກໍຊິເປັນຖົງນ້ອຍ ມີຖົງນ້ອຍຖົງໃຫຍ່ແລ້ວແຕ່ເນາະ ມັນກໍຊິລື່ນ ຫຼຸດລື່ນກັນກໍບໍ່ຫຼາຍ. ອັນນີ້ເປັນຖົງໃຫຍ່ ອັນນີ້ຊິເປັນຜ້າສະບົງ ເປັນຜ້າສະບົງ ແຕ່ວ່າຍັງທຽນເນາະ ສາວຫົງກໍໄປເອົາເຄື່ອງຢູ່ຮ້ານປ້າ ແຕ່ວ່າເພິ່ນຍັງຄິດໄລ່ເງິນໃຫ້ຢູ່ເນາະ ກໍເລີຍເອົາສ່ຳນີ້ມາກ່ອນເນາະ ມາຈັດໃສ່ຫໍ່ໝົກ ໃສ່ອັນນີ້ກ່ອນເນາະ. ດຽວຊິເອົາມານຳຫຼັງ ແລ້ວຊິຣີວິວໃຫ້ເບິ່ງອີກເທື່ອໜຶ່ງ. ອັນນີ້ຢາສີຟັນ ມີອັນນີ້ ເປັນໃສ່ ເປັນກ່ອງເບິດເນາະ ເພື່ອເອົາເປັນສາຍແທນ. ໃສ່ແລ້ວໜ້າຕາມັນກໍຊິປະມານນີ້ ຄ້າຍໆ ຫໍ່ໝົກອານິຈາເນາະ ແຕ່ວ່າອັນນີ້ເຮັດໃຫ້ເບິ່ງກ່ອນເນາະພີ່ນ້ອງ ດຽວສະກຸນຊິໄດ້ໄປຈັດເຄື່ອງທາງໜ້າກ່ອນເນາະ ຊິເອົາແບບເອົາທຽນເອົາຫຍັງນະ ໄປຈັດໄປວາງກ່ອນເນາະ ລູກຄ້າມາກໍຊິບໍ່ດີໃຈເນາະພີ່ນ້ອງ. ນີ້ ອັນນີ້ຊິເປັນເຄື່ອງເນາະ ລຸງມາສົ່ງໃຫ້ຫວ່າງໜຶ່ງນີ້ພີ່ນ້ອງ ເປັນທຽນເຂົ້າພັນສາ ອັນນີ້ເປັນຜ້າ ຜ້າສະບົງ ແບບຖືກແບບແພງເນາະ ອັນນີ້ນະຊິເປັນແບບແພງ. ທຽນກໍຊິມີຫຼາຍເກດຫຼາຍອັນເນາະ. ຈັດໜັກເຕີບຢູ່ ມີໂຕໃຫຍ່ໂຕນ້ອຍ. ກະແລ້ວແລ້ວ ຈັດແຈງເນາະ ກຽມເຄື່ອງ. ອັນນີ້ກະເປັນເອົາໄປທານໄດ້ເນາະ ໃສ່ໃນອັນວັດໃນວາຫັ້ນແຫຼະເນາະ ເປັນເຄື່ອງຂອງທານ ເປັນເຄື່ອງໃຊ້ປະຈຳວັນເລີຍ. ນີ້ກະເປັນທຽນ. ຕອນນີ້ກະຈັດແຈງເຄື່ອງແລ້ວແລ້ວລະພີ່ນ້ອງ ກະຊິມາໄລ່ ມາຄູນມາຫານເບິ່ງລາຄາເຄື່ອງເນາະ. ກະນັ່ງພັກຜ່ອນສາກ່ອນພີ່ນ້ອງ ຮ້ອນ ອາກາດກະໄດ້ ຮ້ອນແບບໃຈຢາກຂາດເນາະ. ຝົນກະຊິຕົກບໍ່ ຫຼືວ່າຈັ່ງໃດ ບໍ່ຮູ້ ແບບບໍ່ຮູ້ ແຕ່ວ່າເຫື່ອນີ້ຍ້ອຍສະໆເລີຍ ແບບອອກແຕ່ພັດລົມກະບໍ່ໄດ້ ຕ້ອງແບບໄດ້ຈໍ່ກັບພັດລົມຢູ່ຕະຫຼອດເວລາ. ສຽງກະຊິດັງແດ່ເດີ ເພາະວ່າເຂົາເຈົ້າເປົ່າຜົມເນາະ. ຢູ່ຕະຫຼາດແລ້ວມັນກະຊິສຽງດັງເນາະພີ່ນ້ອງ ແບບມັນອົນກັນເນາະ ຊົນລະວົນກັນ ແບບຄົນມັນຫຼາຍນະ ຢູ່ໃນແບບຊຸມຊົນ ຄົນມັນກະຊິຫຼາຍແດ່ ທັນໃຈແດ່ເນາະ ຈຳເປັນເລີຍ. ເຮັດຫຍັງໜ້ອຍໜຶ່ງກະເມື່ອຍ ສາວວົງນະ ບໍ່ແມ່ນຕັ້ງເວົ້າເດີພີ່ນ້ອງ ບໍ່ໄດ້ບູລີໂຕເອງດອກ. ເຮັດຫຍັງໜ້ອຍໜຶ່ງກະເມື່ອຍ ຄືຈັ່ງວ່າໃຈກະຢາກຫຼຸດຢາກຂາດ ມັນຮ້ອນ ເຮັດຫຍັງກະໃກ້ຊິຮອດແລ້ວເດ້ ອີກຈັກມື້ ທິດໜ້າບໍ່ ທິດໜ້າກະຮອດແລ້ວ ໃກ້ຊິຮອດເຂົ້າພັນສາແລ້ວພີ່ນ້ອງເອີຍ. ທິດໜ້ານີ້ອີກປະມານ 5-6 ມື້ນີ້ແຫຼະ. ໃຄແຕ່ເປັນຄົນດຸເນາະ ກະເລີຍແບບຄັນເມື່ອຍແລ້ວກະບໍ່ເຮັດຫຍັງເລີຍ ແບບສ່ວນຫຼາຍກະມີແຕ່ນອນ. ແມ່ຄ້າກະໄດ້ ລາງເທື່ອລູກຄ້າກະມາປຸກເອົາພີ່ນ້ອງ ເພາະວ່າແມ່ຄ້າເປັນຄົນດຸເນາະ ປະມານນີ້ແຫຼະ. ບາງເທື່ອແບບນັ່ງຫຼິ້ນໂທລະສັບ ນັ່ງໄປນັ່ງມາແບບເມື່ອຍຂີ້ຄ້ານ ແບບບໍ່ຢາກຫຼິ້ນແລ້ວ ແລ້ວກະນອນ ນອນເວັນພີ່ນ້ອງ. ອັນນີ້ຄືງານອະດິເລກຂອງສາວວົງ. ຄັນຝົນຕົກລິນເນາະ ຄັນຝົນຕົກລິນແຮງກະຕິດນອນມ່ວນ ກະຄືແບບວ່າກິນເຂົ້າກິນຫຍັງແລ້ວ ແລ້ວກະນອນເວັນພີ່ນ້ອງເອີຍ. ສາວຫົງນະ ບໍ່ໄດ້ມີວຽກມີງານອີ່ຫຍັງດອກ ໝູ່ເຂົາເຮັດງານຫາເງິນ ສາວຫົງບໍ່ເຮັດຫຍັງ. ກິນແລ້ວແລ້ວກະນອນ ໃຜຢາກເຮັດກະເຮັດໄປໂລດພີ່ນ້ອງ ຕາມອາລົມ. ສາວຫົງນີ້ບໍ່ໄດ້ແບບ ບໍ່ໄດ້ມີຄວາມກະຕືລືລົ້ນອີ່ຫຍັງຈັກຢ່າງ ຕາມມີຕາມເກີດ. ອັນນີ້ເວົ້າພື້ນເນາະພີ່ນ້ອງ ວ່ານັ່ງໄປນັ່ງມາແລ້ວກະເວົ້າພື້ນໂຕເອງເນາະ. ຖ້າຊິໄປເວົ້າພື້ນຜູ້ອື່ນກະບໍ່ໄດ້ເດ້ ສັກໜ້ອຍເຂົາເຈົ້າຊິເອົາສັນໜ້າແຂ້ງມາໃຫ້ກິນເນາະ. ຊ່ວງນີ້ຂາຍເຄື່ອງກະບໍ່ປານໃດພີ່ນ້ອງ ມັນເປັນຊ່ວງແບບຄົນແບບຍາມໄຮ່ຍາມນາແດ່ ກະເລີຍບໍ່ຄ່ອຍໄດ້ຂາຍເນາະ ກະໄດ້ຂາຍຢູ່ກະບໍ່ປານໃດ. ເອົາເປັນວ່າສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າເນາະ ສຳລັບຄລິບຣີວິວເຄື່ອງເຂົ້າພັນສາເນາະ. ໄດ້ຫຍັງນ້ອງ? ເບິ່ງເອົາໂລດເດີ ເອົາເບິ່ງເອົາໂລດ. ເປັນກຳລັງໃຈໃຫ້ສາວຫົງແດ່ເດີ ຊ່ອງນ້ອຍໆຂອງສາວຫົງເນາະ ຊັບພອດເບິ່ງຄລິບໃຫ້ສາວຫົງ ກົດໄລກົດແຊໃຫ້ສາວຫົງແດ່ເດີພີ່ນ້ອງເດີ. ບາຍບາຍ.